ທີມງານກຳລັງເດີນທາງໄປທີ່ຊຽງຂວາງ. ສຳພາດດ້ວຍຫັ້ນ ເວົ້າເບິ່ງ. ສະບາຍດີ ເວົ້າດີ. ສະບາຍດີ ສະບາຍດີ. ຕອນນີ້ເຮົາກຳລັງຊິເດີນທາງໄປຊຽງຂວາງ. ໂອ້ ໄປ ໄປແຂ່ງງານມະຫະກຳຊຽງຂວາງ. ໂອ້ ຕອນນີ້ ເຈີກັນ ເຈີກັນຊຽງຂວາງເນາະ. ຍິ້ມແດ່ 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 ຍິ້ມແດ່. ເສົ້າແທ້. ອັນນີ້ ເອົາເຄື່ອງນີ້ຂຶ້ນແດ່. ສາວ ບໍ່ ອັນນັ້ນນະ ບໍ່ຕ້ອງຈັບຫູມັນເດີ. ຈຸດປະສົງອັນດຽວກັນ ຄົນອັນຄົນດຽວ. ໂອ້ຍ ມາເບິ່ງໃຫ້ດູ. ໂອເຄ ດຽວພໍ້ກັນຢູ່ຊຽງຂວາງເນາະ ແລ້ວກະຊິຖ່າຍວິວ ແລ້ວກະຖ່າຍບັນຍາກາດຕາມທາງເນາະ ເພາະວ່າຕອນນີ້ກຳລັງຊິອອກໄປ. ໂອເຄ ດຽວພໍ້ກັນຢູ່ຊຽງຂວາງ ບາຍ. ເອີ ໄດ້ເຂົ້າກ້ອງແລ້ວເດີນີ້. ຕອນນີ້ພວກເຮົາກໍມາຮອດຢູ່ທີ່ຫຼັກ 20 ຄຳເກີດເນາະ ແລ້ວກໍແວ່ໄປກິນເຂົ້າ. ຄຳມ່ວນກັນເດືອນ ຄຳມ່ວນ ຄຳມ່ວນ ຄຳມ່ວນກັນເດືອນ 31 ມື້ເດີ. ຄືຕອນນີ້ພວກເຮົາກະແວ່ພັກຜ່ອນເນາະ ຖືວ່າໃກ້ຊິຮອດແຂວງຊຽງຂວາງແລ້ວ. ໂອ້ ມີເບຍພ້ອມໄດ໋ນີ້. ປາໂທ້ ມາຖ່າຍເດ້. ຖ່າຍຫຍັງ? ຖ່າຍຮູບ ນີ້ ຖ່າຍວິດີໂອເດ້. ໂອ້ຍ ກໍຖ່າຍຮູບແມ່ນເນາະ. ອັນນີ້ກໍໄດ້ເຂົ້າກ້ອງນີ້ເລີຍ ຖ່າຍວິດີໂອ. ດຽວຖ່າຍຮູບໃຫ້. ງາມເດ້ນີ້ ງາມເດ້. ໃກ້ຊິຮອດຊຽງຂວາງແລ້ວ. ຍັງຈັກກິໂລຮອດຊຽງຂວາງ? ກໍຂໍບໍ່ຮູ້. ຖ່າຍວິດີໂອ. ລົດ ລົດ ລົດ. ໂອເຄ ທີມງານກຳລັງຂຶ້ນລົດ. ໄປ ຂຶ້ນ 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 ຂຶ້ນ. ເອົາ ເອກບໍ່ໄປບໍ່? ໄປກ່ອນເດີ ໄປກ່ອນເດີນີ້. ບາຍບາຍ ບາຍບາຍ. ນ້ອງ ເອົາ ຂຶ້ນລົດ ຂຶ້ນລົດ ຂຶ້ນລົດ. 40 ນາທີ. ໂອ້ ໜ້າຈື່ແທ້ນີ້. ພິການໄປມີໃຈ ເອີຍ ເຮັດເພງເຮັດໄປ ເຖິງຕອນນັ້ນບໍ່ມີໃຜສົນໃຈ. ຄຶກຄື້ນລື່ນເລີງບັນເລງ ຢ່າໄປສົນຄຳໃຜ ໃຫ້ເຈົ້ານັ້ນຟັງສຽງໃຈຕົວເອງ ຍັງເຊື່ອໝັ້ນໃນຄວາມຝັນຕ້ອງເປັນ ສັດທາໃນດົນຕີບັນເລງ ຢ່າໄປສົນຄຳໃຜ ໃຫ້ເຈົ້ານັ້ນຟັງສຽງໃຈຕົວເອງ ແຣັບອື່ນທີ່ເຂົາດ່າ ທີ່ເຂົາວ່າມັນບໍ່ມ່ວນ ໃຫ້ເຈົ້າຟັງມັນດີໆ ຂ້ອຍຂໍເວົ້າແລະເຊີນຊວນ ບາງຄົນຖ້າບໍ່ມັກຍັງມາແຊະ ຍັງມາກວນ ຮູ້ໂຕເອງວ່າບໍ່ດີ ຂ້ອຍວ່າມັນບໍ່ສົມຄວນ ຟີສະຕົງຟີສະຕາຍ ຂ້ອຍນັ້ນມັນບໍ່ເກັ່ງ ຟີສະຕົງຟີສະຕາຍ ຂ້ອຍນັ້ນນັ່ງຟັງບີດ ແລ້ວກໍເຕັ້ນຕາມສະຕາຍ ແບດເທິນແຣັບຄິວກັນ ຂ້ອຍຂໍໂທດ ແລະຂໍບາຍບາຍ ຢ່າໄປກົງ ຢ່າໄປຄຽດ ຢ່າໄປສົນໃຈ ຢ່າໄປສົນ ຢ່າຊີຣຽສ ນຳມັນນ້ຳລາຍ. ຖືວ່າຕອນນີ້ກໍມາຮອດແຂວງຊຽງຂວາງແລ້ວ ມາຮອດສະຖານທີ່ພັກເຊົາເນາະ ແຕ່ວ່າຕອນນີ້ເຂົາເຈົ້າຊິກຽມຈັດວ່າຊິພັກຢູ່ໃສເນາະ. ອັນນີ້ແມ່ນບັນຍາກາດຢູ່ແຂວງຊຽງຂວາງ ຖືວ່າຕອນນີ້ອາກາດໜາວ ປະມານ 12 ອົງສາເນາະ 12 ອົງສາ ກໍຖືວ່າໜາວ. ແຕ່ວ່ານີ້ແມ່ນບັນຍາກາດຢູ່ແຂວງຊຽງຂວາງ ມາຮອດແລ້ວເນາະ. ໂອເຄ ຊິໄດ້ຈົບຄລິບສ່ຳນີ້ ສຳລັບການເດີນທາງມື້ນີ້ເນາະ ເດີນທາງມາຈາກນະຄອນຫຼວງມາຫາຊຽງຂວາງ ໃຊ້ເວລາປະມານ 9 ຊົ່ວໂມງ ອາກາດໂຄດໜາວເລີຍຢູ່ຊຽງຂວາງເນາະ. ອາດຈະໄດ້ຈົບຄລິບສ່ຳນີ້.